ທັກທາຍສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາທັງຫຼາຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການພອດແຄສຂອງພວກເຮົາໃນທຸກໆຕອນເຊົ້າ. ໃນວັນນີ້ຂ້າພະເຈົ້າເອງຢາກຈະມາແບ່ງປັນພະຄຳຂອງພະເຈົ້າໃນກິດຈະການບົດທີ 9 ຂໍ້ທີ 20 ຫາຂໍ້ທີ 31 ນັ້ນເອງ, ໃນເລື່ອງທີ່ວ່າ ໂຊໂລເລີ່ມຕົ້ນປະກາດ ແລະ ປະເຊີນກັບການຂົ່ມເຫງໃນການປະກາດ. ຂ້າພະເຈົ້າເອງຢາກຈະອະນຸຍາດອ່ານພະຄຳຂອງພະເຈົ້າ ຂໍ້ທີ 20 ຫາຂໍ້ທີ 25 ເພື່ອເປັນການບໍ່ເສຍເວລາເນາະ. ຂ້າພະເຈົ້າຈະອະນຸຍາດອ່ານພະຄຳຂອງພະເຈົ້າ. ແລ້ວເພິ່ນກໍໄດ້ໄປທີ່ທຳມະສາລາ ແລະ ເລີ່ມຕົ້ນເທດສະໜາປະກາດວ່າ ພະເຢຊູເຈົ້າເປັນບຸດຂອງພະເຈົ້າ. ເມື່ອຄົນທັງຫຼາຍໄດ້ຍິນໂຊໂລກ່າວ, ທຸກຄົນຕ່າງກໍງຶດປະຫຼາດໃຈ ແລະ ຖາມວ່າ, ບໍ່ແມ່ນຄົນນີ້ບໍ ທີ່ຂ້າຄົນຜູ້ທີ່ຮ້ອງອອກນາມຊື່ພະເຢຊູເຈົ້າທີ່ນະຄອນເຢຣູຊາເລັມ? ລາວມາທີ່ນີ້ມີເປົ້າໝາຍເພື່ອຈັບກຸມຄົນເຫຼົ່ານັ້ນ ແລະ ນຳກັບຄືນໄປຫາບັນດາຫົວໜ້າປະໂລຫິດ ບໍ່ແມ່ນບໍ? ແຕ່ການເທດສະໜາປະກາດຂອງໂຊໂລມີລິດອຳນາດຫຼາຍຂຶ້ນ ແລະ ການທີ່ເພິ່ນພິສູດໃຫ້ເຫັນຢ່າງໜັກແໜ້ນວ່າ ພະເຢຊູເຈົ້າເປັນພະຄຣິດນັ້ນ ໄດ້ສ້າງຄວາມອັດອັ້ນຕັນໃຈໃຫ້ແກ່ຊາວຢິວໃນເມືອງດາມັສກັສ. ຂໍ້ທີ 23 ແລ້ວຕໍ່ມາອີກຫຼາຍວັນ, ພວກຢິວກໍມາປຶກສາກັນເພື່ອວາງແຜນຂ້າໂຊໂລ. ແຕ່ມີຄົນມາບອກເພິ່ນວ່າ, ເຖິງແຜນການປອງຮ້າຍຂອງພວກເຂົາ, ຄົນເຫຼົ່ານີ້ເຝົ້າຍາມປະຕູເມືອງທັງເວັນທັງຄືນ ເພື່ອໝາຍຈະຂ້າໂຊໂລ. ຂໍ້ທີ 25 ໃນເວລາກາງຄືນ, ລູກສິດຂອງໂຊໂລໄດ້ຢ່ອນເພິ່ນລົງໃນກ້ວຍໃຫຍ່ຕາມປ່ອງຂອງກຳແພງເມືອງ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາ. ເອເມນ. ພີ່ນ້ອງ, ໃນພະຄຳຂອງພະເຈົ້າຕອນນີ້ເປັນຊ່ວງເວລາທີ່ມາຈາກຕໍ່ຊຸດທີ່ແລ້ວ, ຫຼັງຈາກທີ່ອາຈານໂປໂລ ຫຼືວ່າໂຊໂລ ໄດ້ກັບໃຈ, ໄດ້ຖິ້ມຊີວິດເກົ່າເອົາຊີວິດໃໝ່ ແລະ ເລີ່ມຕົ້ນທີ່ຮູ້ຈັກກັບພະເຈົ້າ. ແລະ ເມື່ອທີ່ອາຈານໂປໂລ ຫຼືວ່າໂຊໂລ ເລີ່ມກັບໃຈແລ້ວ, ພະເຈົ້າກໍໄດ້ເລີ່ມດົນບັນດານໃຈໃຫ້ລາວ ທີ່ລາວຈະປະກາດຂ່າວປະເສີດ ແລະ ເຮັດວຽກພັນທະກິດຂອງພະເຈົ້າຢ່າງສຸດກຳລັງ. ຖ້າພີ່ນ້ອງເຫັນຢູ່ໃນຂໍ້ທີ 20 ຫາຂໍ້ທີ 25 ຂໍ້ທີ 20 ຫາຂໍ້ທີ 24 ເຮົາຈະເຫັນວ່າລາວເລີ່ມປະກາດ ແມ່ນບໍ່ພີ່ນ້ອງ? ລາວເລີ່ມປະກາດຂ່າວປະເສີດໃຫ້ກັບຜູ້ຄົນ. ຢູ່ໃນຂໍ້ທີ 20 ເນາະ, ຂ້າພະເຈົ້າຈະອ່ານ. ແລ້ວເພິ່ນກໍໄດ້ໄປທີ່ທຳມະສາລາ ແລະ ເລີ່ມຕົ້ນເທດສະໜາປະກາດວ່າ ພະເຢຊູເຈົ້າເປັນພະບຸດຂອງພະເຈົ້າ. ເມື່ອຄົນທັງຫຼາຍໄດ້ຍິນໂຊໂລກ່າວ, ທຸກຄົນຕ່າງກໍງຶດປະຫຼາດໃຈ ແລະ ຖາມວ່າ, ບໍ່ແມ່ນຄົນນີ້ບໍ ທີ່ຂ້າຄົນຜູ້ທີ່ຮ້ອງອອກນາມຊື່ພະເຢຊູເຈົ້າທີ່ນະຄອນເຢຣູຊາເລັມ? ພີ່ນ້ອງ, ນີ້ຄືຊີວິດຂອງອາຈານໂປໂລ ເມື່ອທີ່ລາວໄດ້ກັບໃຈມາຫາພະເຈົ້າ, ລາວໄດ້ເລີ່ມຕົ້ນສັ່ງສອນເທດສະໜາ ປະກາດເລື່ອງລາວຂອງພະເຢຊູຄຣິດ ພະບຸດ ວ່າພະເຢຊູຄຣິດຊົງເປັນພະບຸດຂອງພະເຈົ້າ. ແລະ ເມື່ອຜູ້ຄົນໄດ້ຍິນກໍຕ່າງງຶດງົງ ແລະ ບາງຄົນເຂົາເຈົ້າກໍຢ້ານ, ບາງຄົນກໍມີການຄິດວ່າລາວຈະໄປຂ້າເຂົາເຈົ້າອີກ. ແລ້ວກໍມີບາງຄົນທີ່ ພວກຢິວບາງຄົນປຶກສາວາງແຜນທີ່ຈະຂ້າໂຊໂລ. ພີ່ນ້ອງ, ສິ່ງທີ່ເຮົາຈະໄດ້ຮຽນທຳອິດ, ຫົວຂໍ້ທຳອິດທີ່ວ່າຢູ່ໃນນີ້ຄື ໃນເວລາທີ່ເຮົາປະກາດຂ່າວປະເສີດ, ຍ່ອມທີ່ຈະມີອຸປະສັກການຂັດຂວາງໃນຊີວິດຂອງພວກເຮົາຢູ່ແລ້ວ. ພີ່ນ້ອງ, ເມື່ອມາເຮົາຮູ້ຈັກກັບພະເຈົ້າ, ເວລາເຮົາຈະປະກາດຂ່າວປະເສີດ, ເວົ້າເລື່ອງລາວຂອງພະເຈົ້າ, ຍ່ອມທີ່ຈະມີອຸປະສັກ ຫຼື ສິ່ງທີ່ກີດຂວາງ ຫຼື ອຸປະສັກທີ່ຈະບໍ່ເຮັດໃຫ້ເຮົາບໍ່ປະກາດຂ່າວປະເສີດ. ເວລາເຮົາປະກາດຂ່າວປະເສີດ, ອາດຈະມີມານຊາຕານມາກີດຂວາງເຮົາ, ບໍ່ຢາກໃຫ້ເຮົາເວົ້າອອກນາມຊື່ຂອງພະເຈົ້າ ເໝືອນກັບອາຈານໂປໂລ. ຫຼື ບາງຄັ້ງເມື່ອເວລາເຮົາເທດສະໜາສັ່ງສອນປະກາດນາມຊື່ຂອງພະເຈົ້າ, ຈະມີການຂົ່ມເຫງໃນຊີວິດຂອງພວກເຮົາ, ຈະມີການປອງຮ້າຍໃນຊີວິດຂອງພວກເຮົາ, ພີ່ນ້ອງ. ແຕ່ພີ່ນ້ອງຮູ້ບໍ່ວ່າ ເຮົາຈະເຫັນການຊ່ວຍເຫຼືອຂອງພະເຈົ້າ ຢູ່ໃນຂໍ້ທີ 25 ຢູ່ໃນຂໍ້ທີ 25 ເຮົາຈະເຫັນການຊ່ວຍເຫຼືອຂອງພະເຈົ້າ. ຂໍ້ທີ 24 25 ແຕ່ມີຄົນມາບອກເພິ່ນວ່າ ເຖິງແຜນການປອງຮ້າຍຂອງພວກເຂົາ, ຄົນເຫຼົ່ານີ້ເຝົ້າຍາມປະຕູເມືອງທັງເວັນຄືນ ເພື່ອໝາຍຈະຂ້າໂຊໂລ. ໃນເວລາກາງຄືນ, ລູກສິດໂຊໂລໄດ້ໂຍນເພິ່ນລົງໃນກົ້ວໃຫຍ່ຕາມປ່ອງຂອງກຳແພງ. ໂຕທີສອງ ເຮົາຈະເຫັນວ່າ ເມື່ອເຮົາປະກາດຂ່າວປະເສີດ, ພະອົງຍ່ອມມີທາງອອກໃຫ້ກັບເຮົາສະເໝີ. ເອເມນ. ແມ້ວ່າຈະມີອຸປະສັກ, ແຕ່ພະເຈົ້າກໍມີແຜນການທີ່ດີກວ່າ. ຢູ່ໃນທີ່ນີ້ ເຮົາຈະເຫັນຂໍ້ທີ 25 ໃນຕອນກາງຄືນ, ລູກສິດຂອງອາຈານໂປໂລພະຍາຍາມທີ່ຈະຊ່ວຍລາວ. ອັນນີ້ຄືເຮົາຈະເຫັນວ່າພະເຈົ້າສະຖິດ ແລະ ພະເຈົ້າຢູ່ກັບເຮົາຢູ່ສະເໝີ ພີ່ນ້ອງ. ວ້າວ ຂອບຄຸນພະເຈົ້າ. ຖ້າພີ່ນ້ອງສືບຕໍ່ທີ່ຈະອ່ານຢູ່ໃນຂໍ້ທີ 26 ຈົນຮອດຂໍ້ທີ 31 ເຮົາຈະເຫັນວ່າໂປໂລໄດ້ຮັບການຊ່ວຍເຫຼືອຈາກບານາບັສນະ. ບານາບັສເຫັນເຖິງຄວາມຈິງໃຈຂອງອາຈານໂປໂລ. ອາຈານໂປໂລພະຍາຍາມທີ່ຈະເຂົ້າໄປຮ່ວມ ໄປເປັນສາວົກ, ແຕ່ກໍມີຄົນອື່ນທີ່ຢ້ານວ່າລາວບໍ່ແມ່ນອີກບໍ? ບໍ່ແມ່ນຄົນນັ້ນບໍທີ່ຂ້າ? ເຮົາຈະເຫັນວ່າ ພີ່ນ້ອງ, ພະເຈົ້າໄດ້ຈັດຕຽມເອົາຜູ້ຄົນມາຊ່ວຍເຫຼືອເຮົາຢູ່ສະເໝີ. ແມ້ວ່າຄົນອື່ນຈະບໍ່ໄວ້ວາງໃຈໃນຊີວິດຂອງໂຊໂລ ຫຼື ອາຈານໂປໂລ, ແຕ່ມີບານາບັສທີ່ເຊື່ອ ແລະ ໄວ້ວາງໃຈ, ເຫັນເຖິງຄວາມຈິງໃຈ, ຄວາມຕັ້ງໃຈຂອງອາຈານໂປໂລ ທີ່ຢາກຈະປະກາດຂ່າວປະເສີດຂອງພະເຈົ້າ. ນັ້ນຄືພະຄຳຂອງພະເຈົ້າໃນເຊົ້າວັນນີ້. ຂ້າພະເຈົ້າເອງຢາກຈະໜູນພວກເຮົາທຸກຄົນວ່າ ເມື່ອເຮົາປະກາດພະຄຳຂອງພະເຈົ້າ, ຍ່ອມຈະມີອຸປະສັກ, ສິ່ງທີ່ກີດຂວາງ ແລະ ການຂົ່ມເຫງຕ່າງໆທີ່ເຂົ້າມາ, ແຕ່ພະເຈົ້າກໍມີທາງອອກ. ພະເຈົ້າບໍ່ໄດ້ເຮັດໃຫ້ເຮົາເຈີທາງຕັນ ແລະ ພະເຈົ້າຈະນຳພາຜູ້ຄົນທີ່ມາໜູນໃຈ, ມາໃຫ້ກຳລັງໃຈພວກເຮົາຢູ່ສະເໝີ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ. ນີ້ຄືພະຄຳຂອງພະເຈົ້າ. ໃຫ້ເຮົາທີ່ຈະເປັນນັກປະກາດ, ເພິ່ງພາພະເຈົ້າ ແລະ ພະເຈົ້າມີແຜນການທີ່ດີໃຫ້ກັບພວກເຮົາ ເໝືອນກັບອາຈານໂປໂລ. ເອເມນ.